ໃນວິດີໂອນີ້ເຮົາກໍຈະມາສອນສ້າງຟອມໃນການຈັດການຜູ້ໃຊ້ງານລະບົບເນາະ. ຕອນນີ້ກໍໃຫ້ເຂົ້າມາ Visual Studio ຄລິກຂວາ Add Windows Form. ຕອນນີ້ໃຫ້ໃສ່ຊື່ວ່າ FRM User. ຫຼັງຈາກນັ້ນໃຫ້ປ່ຽນຟອນເປັນໄຊເສດຖາ OT ໄຊກໍເອົາເປັນ 10 ມັນອາດຈະຍືດອອກມາກໍໃຫ້ຫຍັບເຂົ້າເນາະ. ຕໍ່ມາໃຫ້ເຂົ້າມາ Toolbox ແລ້ວກໍເລືອກເອົາ Group Box ເນາະ. ຈາກນັ້ນໃຫ້ມາເລືອກເອົາ Data Grid View. ບ່ອນນີ້ກໍໃຫ້ມາຕິກອອກເນາະ. ຫຼັງຈາກນັ້ນໃຫ້ເອົາ Combo Box ອອກມາອັນໜຶ່ງ. Text Box ອີກສອງອັນ. ຕອນນີ້ກໍໃຫ້ Copy ເລີຍ Ctrl C Ctrl V. ຫຍັບ Data Grid View ລົງມາໜ້ອຍໜຶ່ງເນາະ ເພາະວ່າເຮົາຈະເອົາ Button ມາໃສ່. Button ກໍອາດຈະໄປກັອບມາຈາກ Form Category ຫຼື Form Food ກໍໄດ້ເນາະ Copy ມາ. ກໍອາດຈະຍືດອອກມາຕື່ມເລັກນ້ອຍ. ຄັນບໍ່ຍືດກໍຫຍັບມາເນາະ ເພາະເຮົາຈະເອົາ Label ໃສ່ຢູ່. ໃຫ້ເອົາ Label ອອກມາສາມອັນ. Label ທີໜຶ່ງໃສ່ວ່າ ຊື່ຜູ້ໃຊ້. Label ທີສອງໃສ່ວ່າລະຫັດຜ່ານ. ຕໍ່ມາກໍຄືສິດນຳໃຊ້ເນາະ. ໃຫ້ກົດໃສ່ Group Box ແລ້ວກໍບ່ອນ Text ໃຫ້ປ່ຽນເປັນຄຳວ່າຈັດການຜູ້ໃຊ້. ຫຼັງຈາກນັ້ນໃຫ້ມາຕັ້ງຊື່ Text Box ທຳອິດໃຫ້ໃສ່ຊື່ວ່າ txt user name. ຕົວຕໍ່ມາແມ່ນ txt password. ຕໍ່ມາແມ່ນ ຕັ້ງຊື່ເລີຍ cmd level. ສ່ວນ Data Grid View ເນາະ ຕັ້ງຊື່ວ່າ dgv user. ສຳລັບວິດີໂອນີ້ເນາະ ການອອກແບບໜ້າຈໍກໍຖືວ່າຮຽບຮ້ອຍແລ້ວ. ດຽວເຮົາຈະມາຕໍ່ໃນຄລິບຕໍ່ໄປ ກໍຄືຕົວສະແດງຂໍ້ມູນຜູ້ໃຊ້.